ສະບາຍດີທຸກຄົນ, ມື້ນີ້ອ້າຍລິນຈະພາທຸກຄົນມາອັບເດດສະໜາມໂຄງການບ້ານວຽງແກ້ວເນາະ ກ່ອນພັກປີໃໝ່. ໄປ. ປັດຈຸບັນນີ້ທາງທີມງານກໍກຳລັງຈະພັກປີໃໝ່ເນາະ. ໂຄງການນີ້ກໍຕັ້ງຢູ່ບ້ານວຽງແກ້ວ ປະກອບມີສີ່ຫ້ອງນອນ ສີ່ຫ້ອງນ້ຳເນາະ, ມີສອງຫ້ອງໂຖງ, ຫ້ອງໂຖງໜຶ່ງກໍເປັນຫ້ອງຮັບແຂກທົ່ວໄປເນາະ ແລ້ວກໍຫ້ອງໂຖງໜຶ່ງກໍເປັນຫ້ອງຄາຣາໂອເກະເນາະ. ກວ້າງໆໃຫຍ່ໆປະມານນີ້. ກະໜ້າວຽກປັດຈຸບັນກະກຳລັງທາສີຫ້ອງພື້ນເນາະທຸກຄົນ, ຈະເຫັນເປັນສີຂາວໆ ເຮົາໃສ່ສີຫ້ອງພື້ນເບເຢີຄູເດີ. ນີ້ ພື້ນກະຈະສູງໜ້ອຍໜຶ່ງ ເພາະວ່າເຮົາຍັງບໍ່ທັນຖົມເນາະ, ດຽວເຮົາຖົມແລ້ວມັນຊິງາມ. ໄປ ດຽວຈະພາທຸກຄົນມາເບິ່ງທາງໃນ. ທາງໃນກະປະມານນີ້ເນາະ, ກະໂຫຼກະຕິດແລ້ວ ຍັງບໍ່ທັນອະນາໄມ. ທີ່ເຫັນເປື້ອນໆແບບນັ້ນ ມັນເປັນແບບສະໄຕກະໂຫຼແບບນັ້ນເລີຍເນາະ. ກະປະມານນີ້ເນາະທຸກຄົນ, ຝາກຕິດຕາມແດ່ເດີ.